ເຂົາວ່າຄິວອັນນັ້ນເຮັດເກັ່ງບໍ່? ຮະ? ຈະເກັ່ງຈະບໍ່ເກັ່ງນະ ລອງເບິ່ງຫັ້ນນະເອີຍ. ຢາກລອງເດ້. ເປັນຈັ່ງໃດ ເຫັນຕົວຈິງຫຼໍ່ຄືໃນຄລິບຢູ່ບໍ່? ໂອ້ຍ ຜົມບໍ່ໄດ້ຕັດມື້ນີ້. ຫຼໍ່. ຫຼໍ່ບໍ່? ຫຼໍ່ກວ່າໃນຄລິບອີກ. ໂອ້ຍຕາຍ ຜູ້ລາວເຂີນ ຈັ່ງໃດກໍຟາດລົງຫັ້ນຊະດອກເນາະ. ສາວເບວ ບ່າວສຸກນີ້ສະເປັກຢູ່ບໍ່? ແມ່ນ ສະເປັກເລີຍ. ສະເປັກເລີຍ. ໂອ້ຍຕາຍ ເອົ້າ ໄປໃສອີກລະ? ມາບອກອີ່ແມ່ກ່ອນ ມາຂໍເອົາໜັກເລີຍ. ບໍ່? ໂອ້ ຄັບ ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ເດີນທາງເລີຍທຸກຄົນເອີຍ. ຢູ່ໃສມື້ນີ້ບ່າວສຸກເອີຍ? ຢູ່ຄອນຊາຍທຸກຄົນເອີຍ. ຢູ່ຄອນຊາຍເດ້ທຸກຄົນເອີຍ. ຕອນນີ້ ມາຫຼິ້ນນຳຜູ້ສາວຢູ່ຄອນຊາຍ. ພາບ່າວສຸກມາຫາຜູ້ສາວ ແຕ່ວ່າຕອນນີ້ຫັ້ນ ເຮົາຍ່າງມາໄດ້ຮອດເຄິ່ງທາງແລ້ວເນາະທຸກຄົນເນາະ. ເຂົ້າບໍ່ໄດ້ທຸກຄົນ. ຈັ່ງໃດເພິ່ນຊິວ່າເປັນຫຍັງຄືຍ່າງເນາະ. ມາເບິ່ງທາງເດ້ທຸກຄົນ ລົດໄປບໍ່ໄດ້ ທາງເຂົ້າເຮືອນຜູ້ສາວພຸ້ນ. ປ້າ ຝົນຕົກ ທຸກຄົນເອີຍ. ພໍອອກມາເຄິ່ງທາງແລ້ວ ບັດນີ້ ຝົນມັນຕົກ ຕົກກໍມາເລີຍ ມາຫາຜູ້ສາວ. ບັດນີ້ລົດຫັ້ນມັນເອົາມາບໍ່ໄດ້ທຸກຄົນເອີຍ ມັນມື່ນຫຼາຍ ຜູ້ທາງກໍເລີຍຈອດໄວ້ຢູ່ຫັ້ນກ່ອນເນາະ. ແມ່ນ ຊິຍ່າງໄປ ກໍເລີຍວ່າຊິຍ່າງໄປຫາຜູ້ສາວ. ບັດນີ້ຜູ້ສາວກັນ ວ່າມີຜູ້ສາວສັກໜ້ອຍ ຢາກພໍ້ຢາກເຈີກັບບ່າວສຸກ. ແມ່ນ ເພິ່ນຢາກພໍ້ຢາກເຫັນເຈົ້າ ເພິ່ນເຫັນແຕ່ໃນຄລິບໃນໂທລະສັບ. ຜົມກໍບໍ່ໄດ້ຕັດທຸກຄົນເລີຍ. ເອີຍ ຊິມາຫາຜູ້ສາວ ໃສ່ເສື້ອບ່າວສຸກມາຢ່າງຄັກ. ອັນນີ້ເປັນເສື້ອບ່າວສຸກ. ເປັນເສື້ອບ່າວສຸກກໍໄດ້ຫາຜູ້ສາວ. ດີກໍຍ່າງໄດ້ຮອດເຄິ່ງທາງເລີຍທຸກຄົນເອີຍ ກໍເລີຍວ່າເປີດຄລິບເນາະ. ເຮືອນເພິ່ນທາງໃດນະ ຢູ່ໃນບ້ານບໍ່ນະ? ແມ່ນ ເຮືອນເພິ່ນຢູ່ໃນບ້ານພຸ້ນ ແຕ່ວ່າໄດ້ໂທນັດກັບເພິ່ນແລ້ວ ວ່າມື້ນີ້ຊິພາບ່າວສຸກມາຫາເດີ. ເບິ່ງລົດຈອດປະເພິ່ນ ມາບໍ່ໄດ້ ເບິ່ງທາງຍາກ. ລົດຈອດປະ ຢູ່ເທິງພຸ້ນແຮງມື່ນໄດ໋ທຸກຄົນເອີຍ ມັນມື່ນ. ຢູ່ບ້ານບ່າວສຸກອອກມາ ຝົນບໍ່ໄດ້ຕົກ. ແມ່ນ ຝົນໄຄແນ່ ແຕ່ວ່າມັນເອື້ອນແລ້ວນີ້ ກໍເລີຍວ່າຈອດລົດພັກໄວ້ໃນນີ້ ກໍຊິຍ່າງເຂົ້າໄປບາດນີ້. ມານຳທາງຝົນຕົກແວ່ຢູ່ຮ້ານຄ້າແຖວແຄມທາງ. ໄປທຸກຄົນເອີຍ ບາດນີ້ກໍ ໄປ ຕອນນີ້ ຊິເຂົ້າໄປຫາສາວໂສດ. ພາ ຕື່ນເຕັ້ນອີ່ນັ້ນຢູ່ວ່າສາວງາມ ສາວສ່ຳນ້ອຍງາມ. ຈະງາມບໍ່ງາມກໍເຂົ້າໄປເບິ່ງເອງແລ້ວວ່າຊິງາມບໍ່. ຕອນນີ້ກໍມາຮອດເຮືອນນ້ອງສາວເພິ່ນແລ້ວ ນ້ອງສາວເພິ່ນກໍນັ່ງຢູ່ໃນພຸ້ນທຸກຄົນ. ບ່າວສຸກກໍມາຢືນອັນນີ້ຢູ່ນີ້ ບໍ່ຫານເຂົ້າໄປບໍ່? ເພິ່ນບໍ່ເອີ້ນນະເອີຍ. ຮະ? ເພິ່ນບໍ່ໄດ້ເອີ້ນນະ ນັ່ງຢູ່ຊື່ໆ. ເພິ່ນບໍ່ເອີ້ນ. ໂອ້ຍ ນ້ອງສາວເອີຍ ເອີ້ນເອົາບ່າວສຸກແດ່ນີ້. ຫັ້ນເດ ເຂົ້າໄປແມ່ ລະໄປລະແມ່. ເຂົ້າໄປກ່ອນແມ່ນາງເຈົ້າ. ບ່າວສຸກເພິ່ນເຂີນອັນນີ້ແຫຼະທຸກຄົນເອີຍ. ໂອ້ຍ ນັ່ງເຊົາເມື່ອຍກ່ອນ. ນັ່ງເຊົາເມື່ອຍ. ຜູ້ ນ້ອງສາວເພິ່ນຖ້າຢູ່ທາງໜ້າ. ໄປ ເຂົ້າໄປ. ຫັ້ນ ເພິ່ນຫົວຂວັນເຈົ້າແລ້ວ ຊະວ່າຊິ ເຂີນ ມານັ່ງມາຢືນຫຍັງໃນນີ້ນະ. ໄປເດີ ໄປເດີ ນະເອີຍ. ເຂົ້າກ່ອນແມ່ນາງເຈົ້າ. ຮະ? ເຂົ້າກ່ອນນະ. ຂ້ອຍເຂົ້າກ່ອນ. ໂອ້ຍ ພາມາຫາຜູ້ສາວແລ້ວບໍ່ຫານທຸກຄົນເອີຍ. ຜູ້ສາວເພິ່ນກໍນັ່ງຖ້າຍິ້ມເປີຍໆ. ໂອ້ ເພິ່ນຕຽມນ້ຳຕຽມຂະໜົມມາຢ່າງຄັກ. ໄປເດີ ບ່າວສຸກ. ຂຶ້ນເລີຍບໍ່ນະ? ໄປ. ແມ່ເພິ່ນໄປໃສ? ໂອ້ຍ ຈັກແລ້ວ ຖາມເພິ່ນພຸ້ນແຫຼະເນາະ. ມານຳກັນ. ສະບາຍດີ. ສະບາຍດີບ່າວສຸກ. ນັ່ງຢູ່ນີ້ເລີຍບໍ່ນະ? ນັ່ງລົງ. ເອົ້າ ຢ່າເພິ່ນບໍ່ໃຫ້ນັ່ງນຳ ມານັ່ງໃກ້ໆນີ້. ນັ່ງໂລດ. ຫັ້ນເດ ນັ່ງໂລດຢູ່ເພິ່ນວ່າ. ບໍ່ຫັນແນມນະເຮົາ. ແນມໜ້າເພິ່ນຕິເປັນຈັ່ງໃດ ງາມຢູ່ບໍ່ນ້ອງສາວ? ງາມເນາະນະ ພັດລົມນີ້. ຮະ? ພັດລົມນີ້ງາມມັນນະ. ວ້າຍ ໄປທວງຫຍັງພັດລົມພຸ້ນ ທວງຜູ້ສາວພຸ້ນ. ບໍ່ຫັນແນມນະ. ບໍ່ຫັນ. ນັ້ນເດ ລາວເຫັນຊິຢ້ານເຈົ້າ ລາວກໍແນມໜ້າ. ມັນຍິ້ມໃສ່ເຮົາ ເຂີນເດ້ເຮົາ. ເດ ນ້ອງສາວເພິ່ນກໍຍິ້ມເປີຍໆ. ເຂົ້າມາໃນແມ່ ອີ່ນາຍມານັ່ງນຳກັນ ໃຜຊິພານັ່ງສອງຄົນ. ນັ່ງໂລດ ດຽວຂ້ອຍຈະເປັນຄົນຖ່າຍໃຫ້. ຈັກໜ້ອຍແມ່ເພິ່ນມາແຕ່ນານີ້ ໂອ້ຍ. ຖາມເພິ່ນຕິ ແມ່ເພິ່ນຢູ່ບໍ່? ແມ່ລາວເມືອນາ. ຮະ? ແມ່ລາວເມືອນາ. ມາໃນແມ່ ອີ່ນາຍມານັ່ງນຳກັນນີ້. ວ້າຍ ເຂີນ ພັດລົມນີ້ງາມ ພັດລົມ. ຄົນເດ້ຊະ? ຮະ? ເຂີນ. ຄົນງາມບໍ່? ງາມ. ງາມເນາະ. ຄົນງາມກວ່າພັດລົມອີກນະ. ບໍ່? ລົມກັນໂລດ ເຈົ້າລົມກັນໂລດ. ໄປແນມໜ້າເພິ່ນຍິ້ມໃສ່ນີ້ ໂອ້ຍ ຫົວໃຈຫຼຸດອອກຢູ່ປາຍຕີນ. ພາມາຫາແລ້ວກໍລົມເອົາ ເປັນຈັ່ງໃດ ງາມເນາະ. ນັ້ນເດ ເພິ່ນກໍຍິ້ມ ເປີຍໆ ກໍງາມແຫຼະ. ລົມກັບເພິ່ນຕິ ແນມໜ້າເພິ່ນແດ່. ໃຜຊິໄປຫັນແນມອີ່ນາຍ. ເອົ້າ ເວົ້າກັບເພິ່ນ ເວົ້າເອງແລ້ວເນາະ ຂ້ອຍບໍ່ໄດ້ເວົ້າຊ່ອຍເດີ. ວ່າບ່າວສຸກມາຫາຜູ້ສາວກໍຍິ້ມເປີຍໆຢູ່ ທຸກຄົນເອີຍ. ຫຍັບເຂົ້າໃກ້ກັນແດ່ເດີ ບ່າວສຸກເອີຍ. ເຮີ ໄດ້ບໍ່ນະ ນ້ອງເບວ ຖາມເພິ່ນຢູ່ບໍ່ ເພິ່ນຍັງໂສດຢູ່ບໍ່? ຖາມເບິ່ງ. ຊາວນາ ອີ່ນາຍຍັງມາຍົວະ ໄອ້ກັນຖາມເອົາມາ ເອົາມາກັນມາຂ້າດອກ. ແໝ ດຽວຊິໃຫ້ນ້ອງສາວຂ້ອຍຖາມເລີຍຊະວ່າເຈົ້າໂສດບໍ່ນະ. ເອົ້າ ອີ່ນາຍນີ້ໄດ້ຈະບໍ່ເຂົ້າມານຳກັນ. ຮະ? ເຂົ້າໄປນຳກັນ. ເຂົ້າໄປນຳກັນ. ໂດຍ. ໂອ້ຍ ເຈົ້າຊິຢ້ານຫຍັງລະພຸ້ນ? ຢ້ານຫຍັງລະ? ເອີ ລາວຍິ້ມງາມມານັ່ງເນາະ. ຍິ້ມງາມບໍ່? ເອີ ມັກບໍ່? ໄປນັ່ງໃກ້ໆເພິ່ນເຫື່ອແຕກເຮົາ. ມັກບໍ່? ຮະ? ເອົ້າ ຈັກຊອກຫາອີ່ຫຍັງ? ເຂົ້າໄປນັ້ນນະ ເຂົ້າໄປນຳກັນ. ໄປ ໄປຊະ ໄປ ໄປ ເຂົ້າໄປ ໄປນັ່ງໄປ. ນ້ອງສາວເພິ່ນວ່າຢາກເຫັນເຈົ້າ ເຄີຍເຫັນແຕ່ໃນຄລິບນະ. ເອີ ເປັນຈັ່ງໃດ ເຫັນຕົວຈິງຫຼໍ່ຂຶ້ນໃນຄລິບຢູ່ບໍ່? ໂອ້ຍ ຜົມບໍ່ໄດ້ຕັດມື້ນີ້. ຫຼໍ່. ຫຼໍ່ບໍ່? ເອີ ຫຼໍ່ກວ່າໃນຄລິບອີກ. ໂດຍ. ໂອ້ຍຕາຍ ຜູ້ລາວເຂີນ ຈັ່ງໃດກໍພາດລົງຫັ້ນຊະດອກເນາະ. ໄປເຍາະແນວມາຍອງນັ່ງຢູ່. ໂອ້ຍ ຫຼໍ່ກວ່າໃນຄລິບອີກ. ຖາມລາວເບິ່ງແມ່ນບໍ່ ລາວມີເມຍຫຼາຍຄົນອີ່ຫຼີບໍ່? ຢ່າໄປເວົ້ານະ. ຮະ? ຢ່າໄປເວົ້ານະ. ຢ່າໄປເວົ້າ. ບໍ່ມີເມຍ ເຮົາໂສດເຮົາ. ເອີ ແມ່ນ. ເອີ ໂສດບໍ່ຕອນນີ້? ນ້ອງສາວ. ໂອ້ຍ ໂສດ ເຮົາໂສດມາ 3 ເດືອນ 4 ເດືອນແລ້ວນາງເອີຍ. ບໍ່? ໂດຍ. ເອີ ເປັນຈັ່ງໃດ ນ້ອງສາວເບວ ບ່າວສຸກນີ້ສະເປັກຢູ່ບໍ່? ແມ່ນ ສະເປັກເລີຍ. ສະເປັກເລີຍ. ໂອ້ຍຕາຍ ເອົ້າ ໄປໃສອີກລະ? ມາບອກອີ່ແມ່ກ່ອນ ມາຂໍເອົານາງເອີຍ. ບໍ່? ໂດຍ. ໂອ້ຍ ເອີ ແລ້ວເຂົາວ່າໃນຄລິບອັນນັ້ນເຮັດເກັ່ງບໍ່? ຮະ? ຕາຍຄັກ. ໂອ້ຍ ມາຖາມອີ່ນາຍນີ້ເວົ້າສູ່ຟັງແມ່ນບໍ່ ອີ່ນາຍນີ້? ແມ່ນ. ເດ້ ມາຕູ້ໃສ່ຂ້ອຍອີກລະເດ້. ຈະເກັ່ງຈະບໍ່ເກັ່ງ ລອງເບິ່ງນະເອີຍ. ຢາກລອງເດ້. ໂອ້ຍ ໃຫ້ເຂີນຄັກແລ້ວບາດນີ້ບ່າວສຸກ. ຕາຍຄັກ ບ່າວສຸກເຂີນຜູ້ສາວ ທຸກຄົນເອີຍ. ໂອ້ຍ ບັນຍາກາດແຮ່ງດີເດ້ນະ. ມ່ອນນີ້ ໂອ້ຍເນາະ. ອີຫຍັງອີກລະ? ເຮັດຫຍັງອີກລະ? ຈັບບໍ່ມ່ອນນະ. ຢູ່ຊື່ບໍ່ເປັນໄດ໋ບ່າວສຸກນະ. ມືໄວຈັດການລາວໂລດ. ເອີ ນາງ. ຮະ? ແນມເບິ່ງແດ່ ຢ້ານແມ່ເພິ່ນມາ. ຢ້ານແມ່ເພິ່ນມາ. ເອີ ແນມໃຫ້ຢູ່ດອກ. ມາກໍບໍ່ເປັນຫຍັງຕິ. ເບິ່ງແດ່ທຸກຄົນເອີຍ ຝົນຕົກມາອີກລະ. ຝົນຕົກແລ້ວນີ້ຢາກນອນນະເຮົາ. ເອີ ສຽງກໍອາດຊິບໍ່ຄ່ອຍໄດ້ຍິນປານໃດນະທຸກຄົນເນາະ. ຫັ້ນ ຢາກນອນລະ. ລົມກັນ ລົມກັນ. ພາບ່າວສຸກມານີ້ບໍ່ມີຜິດຫວັງເລີຍທຸກຄົນເອີຍ. ບ່າວສຸກນີ້ເຂີນຜູ້ສາວ. ບໍ່ໄດ້ຜ່ານໜັງໄກ່ນະ ໄປແນມເລີຍຄືຊິກິນ. ບໍ່? ໂອ້ ເອີ ພວກນີ້ຜູ້ສາວກໍແນມໜ້າເລີຍຢູ່. ບ່າວສຸກຫັ້ນສູ້ບໍ່ໄດ້ຊ້ຳເນາະ. ແມ່ນ. ແຕ່ວ່າດຽວນີ້ເຮົາໄປເລີຍເນາະ. ເຈົ້າກໍສົບຕາເອົາລາວຕິ. ສົບຕາກັນ. ນີ້ ບ່າວສຸກຫັ້ນຢ້ານ ແຕ່ວ່າແຕ່ທາງນ້ອງເບວນີ້ແນມບ່າວສຸກເລີຍຢູ່. ວ່າແນມເຮົາຫັ້ນ. ເປັນຈັ່ງໃດ ບ່າວສຸກນີ້ຫຼໍ່ເນາະ? ແມ່ນ. ຫຼໍ່ກວ່າໃນຄລິບອີກ. ເອີຍ ແຕ່ວ່າເປັນຈັ່ງໃດ ຄືຜີບ້າບໍ່ ບ່າວສຸກນີ້? ບໍ່. ບໍ່ຄືເນາະ. ໂດຍ. ເບິ່ງເລີຍ ອັນນີ້ແຫຼະ ອັນນີ້ກໍຮູ້ຈັກແລ້ວ. ທີ່ເຈົ້າຂອງວາງແຜນມາ. ວາງແຜນຫຍັງອີກລະ? ວາງແຜນທາງນອກເພິ່ນນີ້ແຫຼະ. ບໍ່ນາ ວາງແຜນແນວໃດ? ລາວຈິງໃຈເນາະນ້ອງເບວເອີຍ. ຈິງໃຈ ເວົ້າອອກໄປນີ້ຈິງໃຈເລີຍ. ລາວຢາກຮູ້ວ່າເຈົ້າເຮັດເກັ່ງເຮັດດູອີ່ຫຼີບໍ່? ເພິ່ນເກັ່ງແຕ່ໃນຄລິບບໍ່ຈັກ. ເອີ ນີ້ເກັ່ງເນາະ. ແມ່ນບໍ່ເດ? ເອີ ບ່າວສຸກກໍຍິ້ມແຂ້ວຊິແຫ້ງແລ້ວທຸກຄົນເອີຍ. ອັນນັ້ນວ່າເຂີນ ອັນນັ້ນມັນໄກຈະບ້ານນີ້ເຂີນເຮົາ. ເຂີນບໍ່? ແມ່ນແທ້ຢູ່ບໍ່? ໄດ້ຂ່າວວ່າເຈົ້າໄດ້ເມຍສາມຄົນ. ເອີ ກໍເມຍສາມຄົນແຫຼະເຮົາ. ແມ່ນບໍ່? ໂດຍ. ແຕ່ຕອນນີ້ເດ? ຕອນນີ້ໂສດ ຕອນນີ້. ຕອນນີ້ໂສດ. ແມ່ນບໍ່? ເພິ່ນຍິ້ມງາມນະ. ເອີ ຕອນນີ້ເພິ່ນໂສດທຸກຄົນເອີຍ. ໂສດ ເຮົາໂສດ ໂສດ 4-5 ເດືອນແລ້ວເຮົາ. ບໍ່? ບໍ່ຢາກມີແຟນບໍ່ດຽວນີ້? ໂອ້ ເອີຍ ຖາມນຳປະສາກໍຢາກມີຫັ້ນແຫຼະ. ຂ້ອຍນີ້ແມ່ນສະເປັກເຈົ້າຢູ່ບໍ່? ເອີຍ ຫັ້ນ ເຫັນບໍ່? ສະເປັກຢູ່ດອກ. ນ້ອງສາວຂ້ອຍເພິ່ນລຸກກໍໄດ້ບາດນີ້. ສະເປັກຢູ່ບໍ່ນ້ອງສາວຂ້ອຍນີ້? ນັ້ນເດ. ຖືກໃຈຢູ່ດອກ ແຕ່ຢ່າແຕ່ຄ່າດອງແພງນະເອີຍ. ບໍ່ແພງ. ເທົ່າໃດຄ່າດອງ? 20 ລ້ານ. ຫັ້ນ. ໂອ້ຍ 20 ລ້ານ. ແພງບໍ່? ບໍ່ແພງ ຕົວນີ້ນະເອີຍ. ບໍ່ແພງເນາະ. ລູກສາວດຽວສະໄໝນີ້ນະ. ເອີ ຖ້າບໍ່ຢາກເອົາເມືອເຮືອນ ຈະເມືອໄດ້ບໍ່ນີ້? ຖາມເພິ່ນຕິ. ບໍ່ໄດ້. ໂອ້ຍ ບໍ່ໄດ້. ເອີ ມາຢູ່ນຳເພິ່ນ 20 ລ້ານນັ້ນນະເນາະ. ເອີ ແມ່ນ. ນັ້ນເດ. ຢູ່ນຳເພິ່ນ 20 ລ້ານ ຊິຢູ່ບໍ່? ຊິເອົາຢູ່ບໍ່? ໂອ້ຍ ບໍ່ຢາກຄັກປານໃດແຫຼະ ມາຢູ່ນຳແມ່ເຖົ້າ. ແຕ່ວ່າສະເປັກເຈົ້າອີ່ບໍ່ນີ້? ສະເປັກເຮົານະ ໂອ້ຍ ສະເປັກເຈົ້າບໍ່? ໂດຍ ອັນຫຸ່ນນັ້ນນີ້ ອັນເຮົາມັກ ເຮົາ ຂາວໆ ອວບໆ ເນາະ ເຕັມໄມ້ເຕັມມືເດ້. ບ່າວສຸກນີ້ແຮງມັກແຫຼະຈັ່ງຊີ້ນະ. ມັກເດ້. ເພິ່ນບໍ່ໄດ້ປົດປ່ອຍມາດົນລະ. ໂອ້ຍ ໂອ້ຍ ຖ້າໄປຄືນ ເວົ້າແຕ່ເສຍໜ້າເສຍຕາ. ຖ້າວ່າເອົາກັນຄືນແລກນີ້ ຊິບໍ່ໄຂ່ບໍ່ ຄືເມຍເກົ່າເຈົ້ານະ? ໂອ້ ຮັບໄຫວຢູ່ບໍ່? ຮັບໄຫວຢູ່. ບ່າວສຸກລາວອັນນັ້ນ ເຮັດເກັ່ງເຮັດດຸໄດ້ເດີ. ຕອນນາງ ແມ່ນບໍ່? ອີ່ຫຼີບໍ່? ຊ່ວຍນາງນອນຕາເພິ່ນ. ຮະ? ຍິ້ມບໍ່ໄດ້ນີ້ ຫົວໃຈຕົກໄປຕີນ. ບໍ່ ເດີ ຖືກໃຈ. ແລະຊິຖາມນ້ອງເບວລາ ຖ້າວ່າໄດ້ບ່າວສຸກເປັນແຟນນີ້ ຊິໄດ້ຢູ່ບໍ່? ບໍ່ທັນຮອດຂັ້ນນັ້ນນະເອີຍ. ຮະ? ມາພໍ້ກັນມື້ດຽວກໍຊິຖາມເລື່ອງຄອບເລື່ອງແຟນ. ເອົາ ຖາມເພິ່ນວ່າ ຖ້າວ່າເອົາເປັນແຟນໄດ້ຢູ່ບໍ່? ໜ້າຕາສ່ຳນີ້ຫັ້ນນະ ໄດ້ບໍ່? ເພິ່ນເບິ່ງຄັກເບິ່ງແນ່ນະ ເພິ່ນຄິດຍາກນະ. ຄິດຍາກ ຫຼໍ່ຢູ່ ເຈົ້າ ເພິ່ນເຮັດການຄັ້ງແລກເນາະ ເພິ່ນຍັງຕອບບໍ່ທັນໄດ້ ແຕ່ວ່າ ເອົ້າ ແບບວ່າຕອບແບບຄ່າວໆຊະ ເອົາວ່າໄດ້ບໍ່? ເອົາ ໄດ້ຢູ່ ໄດ້ຢູ່ເນາະ. ໂດຍ. ບ່າວສຸກເດ້ຊະ? ເອົາເວົ້າຫຼິ້ນຫຼືເວົ້າອີ່ຫຼີນີ້? ອ້າຍ ຈັກແລ້ວນຳເພິ່ນເນາະ. ອັນນີ້ເວົ້າຢອກເຮົາ ເຮົາດີໃຈເດ້ນະ ເຮົາມາ ເວົ້າອີ່ຫຼີຫັ້ນແຫຼະ ທາງມັນເປື້ອນ. ທາງເຂົ້າເຮືອນກໍເປື້ອນ ເປື້ອນປານນຳບ່າວສຸກມາຫາໃນນີ້ນະ. ຂະໜາດຝົນຕົກກໍຍັງມາ ອີ່ໜ້ານີ້ເວົ້າ ມີຜູ້ສາວຢາກພໍ້ເຮົາ. ເວົ້າເລື່ອງຜູ້ສາວງາມນີ້ເພິ່ນມັກໃດ໋ ຝົນຕົກກໍມາ. ໜາວນະເອີຍ ໜາວນະ ຝົນຕົກ. ໜາວ ໜາວກໍເດ້ ເຮືອນເພິ່ນກໍມີແຕ່ວ່າບ່ອນຢູ່ບ່ອນນອນ. ຊວນບ່າວສຸກໄປນອນແດ່ ເພິ່ນໜາວ. ບ້າ ເວົ້າອີກແດ່. ເວົ້າໂລເລເລນາຍ ອ້າຍເພິ່ນນີ້ນະ. ໂອ້ ແຕ່ຕອນນີ້ກະເພນແລ້ວເນາະ ຖ້າໄດ້ກິນເຂົ້າກິນນ້ຳໄດ້ນີ້ໄດ້. ຜູ້ສາວນ້ອງເບວລານີ້ມີຫຍັງໃຫ້ມາສູ່ບ່າວສຸກກິນ? ມີແຕ່ນ້ຳນະ. ມີແຕ່ນ້ຳຫັ້ນເດ້. ໂດຍ. ມີແຕ່ນ້ຳເນາະ. ໂດຍ. ບໍ່ມີບໍ່ເປັດໄກ່ມາຂ້າສູ່ບ່າວສຸກກິນນີ້? ໂອ້ຍ ຍາເກກໍມາຫາຕົ້ມເປັດກໍຍັງຄືຢູ່ນາງເນາະ. ບໍ່ມີ. ເພິ່ນ ໂອ້ຍ ເຮືອນບໍ່ໄດ້ລ້ຽງເປັດລ້ຽງໄກ່ບໍ່? ນີ້ບໍ່ມີ. ບໍ່ມີ. ລ້ຽງຫຍັງຊັ້ນ? ບໍ່ໄດ້ລ້ຽງຫຍັງເລີຍ. ໂອ້ ແຕ່ເພິ່ນວ່າເພິ່ນເຮັດຟາມໝູໄດ໋ເດີ. ລ້ຽງໝູ. ແມ່ນ ລ້ຽງໝູ. ເຂົາກໍລ້ຽງເປັນໄດ໋ ລ້ຽງໝູນະ. ກໍຍິ້ມເລີຍຢູ່ ໂອ້ຍ ພຸ້ນ. ໜ້າຮັກນະເອີຍ. ໜ້າຮັກບໍ່? ຄືຊິອາລົມດີ ຍິ້ມຕະຫຼອດ. ທຸກຄົນວ່າຈັ່ງໃດ? ງາມຢູ່ບໍ່? ມື້ນີ້ພາບ່າວສຸກມາຫາຜູ້ສາວ. ເວົ້າເລື່ອງຜູ້ສາວນີ້ມັງ ແຕ່ວ່າຖະໜົນຫົນທາງນີ້ເປື້ອນຄັກເນາະ ທາງເຂົ້າເຮືອນເນາະ. ມາແຕ່ດຽວແມ່ນາງເອີຍ ຖ້າມັນບໍ່ແດດ ມັນບໍ່ໄດ້ມາບັດນີ້. ນ້ຳກໍບໍ່ມາ ມັນຍາກທາງ. ບໍ່? ພະນັກງານເບິ່ງອາລົມດີນະເອີຍ. ເອົາ ເຈົ້າລົມກັນ ລົມກັນເບິ່ງ ຊິເບິ່ງ. ເບິດແລ້ວໃນຊິຖາມ. ເບິດແລ້ວ. ຮູ້ຈັກຄ່າດອງແລ້ວກໍໂອເຄແລ້ວນະເອີຍ. ບໍ່? ໂດຍ. ຖາມເບິ່ງຕິ ເພິ່ນເຮັດຫຍັງຢູ່ເຮືອນຢູ່ຊານນີ້ ອາຊີບເພິ່ນ? ລ້ຽງໝູ ເພິ່ນວ່າລ້ຽງໝູ. ຕົວສຸກນີ້ລົມສາວບໍ່ເປັນໃດ໋ທຸກຄົນເອີຍ. ມັກກໍມັກເລີຍ ມັກກໍເອົາ ມັກກໍມັກເລີຍ. ລົມສາວບໍ່ເປັນ ຕ້ອງໃຫ້ຜູ້ສາວລົມເອົາ. ແຕ່ນ້ອງເບວນີ້ລົມເປັນຢູ່ບໍ່ຜູ້ບ່າວນີ້? ເປັນ. ບໍ່ເປັນ. ບໍ່ເປັນຄືກັນອີກ. ຖາມເຮົາເປັນ ຊິໄປໃສ່ຖາມເຮົາ. ຖາມແນວໃດ? ໂອ້ຍ ເກັ່ງເປັນດຸມາຄັ້ງແລກກໍຖາມ. ໂອ້ຍ ບໍ່ ຍັງບໍ່ຢາກຮູ້. ລາວຖະໜັດເລື່ອງນັ້ນບໍ່ຈັກ. ເຈົ້າກໍຖະໜັດເລື່ອງນັ້ນ ລາວກໍຖະໜັດເລື່ອງນັ້ນ. ຫ້ວຍ ສູ້ກັນບໍ່ຖອຍນະເນາະ. ແມ່ນ. ແມ່ນລະວ່າ ເອົາສຸກ ໄປຫາເວົ້າເປັນໂລ ມວຍຖືກຄູ່ອີກແລ້ວທຸກຄົນເອີຍ. ອັນນີ້ແຫຼະທຸກຄົນເອີຍ ອັນ ພາ FC ມາຫາທຸກຄົນເອີຍ ເຈົ້າຕ້ອງວ່າງາມ ເຈົ້າຕ້ອງວ່າ ງາມຢູ່ບໍ່ທຸກຄົນວ່າ? ມາຕົວຈິງກໍງາມກວ່າໃນຄລິບອີກນະ. ບໍ່ ງາມກວ່າໃນຄລິບອີກເນາະ. ບ່າວສຸກຊິມາເລື້ອຍໆແລ້ວ ບາດນີ້ຮູ້ຈັກທາງ. ທາງມັນຍາກນະເອີຍ. ທາງມັນຍາກ. ວ້າຍ ແດດບໍ່ໄດ້ຊິມາ. ຖ້າເບິ່ງເດີທຸກຄົນເດີ ຖ້າເບິ່ງນຳກັນເດີວ່າບ່າວສຸກເພິ່ນວ່າເພິ່ນຊິບໍ່ມາ ຖ້າເບິ່ງວ່າເພິ່ນຊິບໍ່ມາອີ່ຫຼີບໍ່. ຢ້ານອີກສອງສາມມື້ປະໂລບໍ່ຈັກນີ້ ຖ້ານ້ອງສາວເພິ່ນວ່າງເນາະ. ໂດຍ. ມື້ໃດອີກວ່າງນີ້ ຊິພາບ່າວສຸກມາຫາ. ວ່າງຕະຫຼອດ. ວ່າງຕະຫຼອດ. ໂດຍ. ນະ. ໂອ້ຍ ວ່າງຕະຫຼອດ. ບ່າວສຸກກໍແຮງ ມາຕະຫຼອດຢູ່ ແຕ່ມັນມາບໍ່ໄດ້. ບໍ່ ມື້ໜ້າກຽມເປັດກຽມໄກ່ໄວ້ຂ້າສູ່ບ່າວສຸກກິນເດີ. ໂດຍ. ແຕ່ວ່າມື້ນີ້ມາແບບກະທັນຫັນເນາະ ຄິດວ່າຊິບໍ່ໄດ້ມາແລ້ວ ຝົນຕົກ. ຝົນຕົກທຸກຄົນເອີຍ. ຢູ່ບ້ານ ຕອນມາສຸກຢູ່ບ້ານນັ້ນບໍ່ໄດ້ຕົກ ມາເຮົາເຄິ່ງທາງແລ້ວຝົນຕົກ. ຕົກກໍມາເລີຍບັດນີ້. ຢາກມາຫາເພິ່ນ. ບໍ່ ຍິງສາວຕາກວ້າງເວົ້າວ່າ ງາມນະຮັກ. ເຈົ້າກໍແນມໜ້າເພິ່ນຕິ ສົບຕາກັນ. ບໍ່ຫານ ບໍ່ຫານ. ນ້ອງສາວເພິ່ນຍັງແນມໜ້າເຈົ້າ. ບໍ່ໄດ້ພາແນມ ນະ ແນມໃສ່ກັນຍິງໂລດ. ໂອ້ ຄືກັນເລີຍ. ຄືວ່າ ຄັນຢູ່ບໍ່ໄດ້ໂລດ ຈະໄປຍິງຊາວຢູ່ນີ້. ບໍ່ ໂອ້ ຕ່າງຄົນຕ່າງແນມຍິ້ມໃສ່ກັນ ບໍ່ຍິ້ມເລີຍ. ວ່າ ເຂີນແທ້ລະທຸກຄົນເອີຍ ມາເຫັນຄັ້ງນີ້. ດອກ ນີ້ຕັ້ງກ້ອງເສີຍໆມາຖາມເຮົາ. ບໍ່ ເອົ້າ ສະນັ້ນຊິໄດ້ປິດຄລິບ ແລ້ວກໍໃຫ້ພວກເພິ່ນລົມກັນອີກແລ້ວທຸກຄົນເນາະ ຄລິບນີ້. ອັນນີ້ແຫຼະ ທຸກຄົນເອີຍ ແຕ່ວ່າ FC ຢາກໃຫ້ບ່າວສຸກມາຫາ ບ່າວສຸກຊິມາອີກ ທຸກຄົນເອີຍ.